ເຈົ້າ ສະບາຍດີເນາະ ໝູ່ເພື່ອນໝົດທຸກຄົນທີ່ມັກໃຊ້ອິນເຕີເນັດ ມັກໃຊ້ໂທລະສັບທັງຫຼາຍເນາະ, ມັກຫຼິ້ນເກມ, ມັກຟັງເພງ, ມັກເບິ່ງເຟສບຸກ ແລະ ເບິ່ງໜັງທາງຢູທູບເນາະ. ມື້ນີ້ຂ້ອຍມີເວັບໄຊໜຶ່ງທີ່ຈະມາແນະນຳ. ຂ້ອຍຄິດວ່າມັນຕ້ອງມີປະໂຫຍດຕໍ່ທ່ານຢ່າງແນ່ນອນເນາະ. ເວັບໄຊນີ້ແມ່ນເວັບໄຊຫາເງິນທາງອອນລາຍ ແລະ ທີ່ສຳຄັນເນາະ ເວັບໄຊນີ້ເຮົາຈະໄດ້ສະໝັກອີເມວ ສະໝັກຟຣີເນາະ, ບໍ່ໄດ້ເສຍຄ່າທຳນຽມໃດໆ ແລະ ທາງເວັບໄຊມັນຈະເອົາເງິນມາໃຫ້ເຮົາ ເພື່ອຈະເປັນການລົງທຶນຫັ້ນຢູ່ 25 ໂດລາເນາະ. ແລະ ເຮົາກໍຈະມີການລົງທຶນກັບເວັບເຂົາ. ເປັນຈັ່ງໃດເນາະ ຫຼັງຈາກຟັງຂໍ້ມູນຄ່າວໆເນາະ, ຖ້າທ່ານໃດຫາກສົນໃຈທີ່ຈະລອງສະໝັກ, ຂ້ອຍໄດ້ແປະລິ້ງເວັບນີ້ລົງຢູ່ໃຕ້ຢູທູບນີ້ເນາະ, ມີແຕ່ວ່າທ່ານເຂົ້າໄປກົດລິ້ງດັ່ງກ່າວນີ້ເພື່ອເປັນການສະໝັກ ແລະ ກໍເຮັດຕາມນີ້ໄດ້ເລີຍເນາະ. ເຈົ້າ ເມື່ອທ່ານກົດລິ້ງເຂົ້າມາເນາະ ມັນກໍຈະພົບໜ້າທຳອິດ, ໜ້າທຳອິດກໍເປັນໜ້າຕົວນີ້ນີ້ເລີຍເນາະ. ສັງເກດເບິ່ງວ່າມັນ ເບື້ອງຂວາມືເທິງສຸດເນາະ ມັນຈະມີສອງບ່ອນ. ຢູ່ໃນຈຸດນີ້ເນາະ ມັນຈະໃຫ້ເຮົາກົດເຂົ້າ sign up ເນາະ, ກໍຄືການລົງທະບຽນນັ້ນເອງເນາະ. ໃຫ້ສັງເກດຢູ່ຈຸດນີ້ເນາະ, ເມື່ອເຮົາກົດລົງທະບຽນເນາະ ມັນກໍຈະມາພົບຢູ່ໜ້ານີ້ເນາະ. ໜ້ານີ້ອັນທີໜຶ່ງເນາະ ມັນຈະໃຫ້ເຮົາໃສ່ຊື່ຈິງນັ້ນ ກໍຄືຊື່ແທ້ຂອງເຮົາແຫຼະ. ອັນທີສອງ ມັນຈະໃຫ້ເຮົາໃສ່ນາມສະກຸນຂອງເຮົາ. ອັນທີສາມກໍຄືໃຫ້ໃສ່ອີເມວຂອງເຮົາເນາະ ແລະ ອີເມວນີ້ຕ້ອງເປັນອີເມວທີ່ວ່າໃຊ້ໄດ້ຈິງເນາະ, ສາມາດກວດເບິ່ງຂໍ້ຄວາມທາງອິນເຕີເນັດ ທາງອິນບັອກເນາະ ວ່າມັນຈະສົ່ງຂໍ້ຄວາມຢືນຢັນໃຫ້ເນາະ. ແລະ ອັນທີສີ່ນີ້ໃຫ້ໃສ່ລະຫັດຜ່ານອີເມວຂອງເຮົາເນາະ ກໍໃສ່ເຂົ້າໄປເລີຍ. ແລະ ອັນທີຫ້າກໍຢືນຢັນລະຫັດຜ່ານຕົວເກົ່າທີ່ເຮົາໃສ່ຕົວທີສີ່ຫັ້ນ ແລ້ວກໍກົດລົງທະບຽນເລີຍເນາະ, ກົດຕົກລົງຢູ່ນີ້ເນາະ. ແລະ ເມື່ອທ່ານເຂົ້າມາເນາະ ມັນກໍຈະພົບໜ້າຕາແບບນີ້ເລີຍເນາະ. ຢູ່ໃນຈຸດນີ້ເນາະ ທາງເວັບໄຊ uOption ເພິ່ນຈະໃຫ້ມາຢູ່ທີ່ຈຸດນີ້ເນາະ, ຂອງທ່ານອາດຈະເປັນຢູ່ 25.00 ເນາະ ໂດລາເນາະ, ແຕ່ວ່າຂອງຂ້ອຍນີ້ ຂ້ອຍໄດ້ເຂົ້າເວັບໄຊນີ້ ແລ້ວກໍເຮັດການລົງທຶນໄປແລ້ວເນາະ ກໍເລີຍໄດ້ຢູ່ທີ່ 81.18 ໂດລາເນາະ. ແລະ ງ່າຍໆເລີຍວ່າ ເຮົາເຂົ້າມາແລ້ວ ເຮົາຈະຫາລາຍໄດ້ຈາກເວັບນີ້ແບບໃດເນາະ. ອັນທີໜຶ່ງເນາະ ເຮົາມາເບິ່ງນີ້ເລີຍ, ເບິ່ງຢູ່ແຖບຕົວນີ້ເລີຍ ເປັນສີດຳໆນີ້. ງ່າຍໆເລີຍເນາະ ໃນແຖບນີ້ເນາະ ວິທີການຫາເງິນຂອງແອັບນີ້ເນາະ. ໃນເບື້ອງຕົ້ນນີ້ ເຮົາມາເລີ່ມຕົ້ນກັບມັນເລີຍເນາະ, ກົດເຂົ້າໄປເລີຍ ເລີ່ມຕົ້ນ. ແລ້ວກໍໃນນີ້ມັນຈະບອກວ່າພາຣາມິເຕີຂອງການສັ່ງຊື້ເນາະ, ເລກບັນຊີເນາະ ຢູ່ຈຸດນີ້ເນາະ, ເລກບັນຊີເນາະ, ຊື່ຈິງແມ່ນຊື່ຂອງເຮົາເນາະ, ນາມສະກຸນແມ່ນຂອງເຮົາ, ແລ້ວເຮົາກໍພຽງແຕ່ວ່າກົດຢືນຢັນເຂົ້າໄປ. ແລ້ວສັງເກດເບິ່ງຢູ່ໃນຈຸດນີ້ເນາະ 79 ເປີເຊັນນີ້ເນາະ, ຕົວນີ້ຈະແມ່ນຄ່າການລົງທຶນທີ່ວ່າເຮົາໄດ້ກົດເຂົ້າໄປເນາະ, ແລ້ວເຂົາຈະແບ່ງສ່ວນໜຶ່ງໃນການລົງທຶນໃຫ້ເຮົາຢູ່ທີ່ 79 ເປີເຊັນ. ເຮົາກໍກົດເຂົ້າໄປ ຢືນຢັນເຂົ້າໄປອີກ ແລະ ເມື່ອເຮົາກົດຢືນຢັນເຂົ້າໄປເນາະ ມັນຈະມາພົບຢູ່ໜ້ານີ້ເນາະ ເຮົາຈະສັງເກດເຫັນວ່າຢືນຢັນການສັ່ງຊື້ເນາະ ຢູ່ຈຸດນີ້ເນາະ, ນັ້ນສະແດງວ່າເຮົາໄດ້ລົງທຶນໄປແລ້ວເນາະ. ກົດຢືນຢັນອີກທີໜຶ່ງເນາະ, ກໍລໍຖ້າໃຫ້ມັນຄົບ 100 ເປີເຊັນ. ງ່າຍໆເນາະ ສຳລັບການຫຼິ້ນແອັບນີ້ເນາະ ຢູອອບຊັນເນາະ ສາມາດຫາລາຍໄດ້ທາງອອນລາຍໄດ້ຈິງເນາະ ແລະ ມັນໝາຍຕິກແບບນີ້ນະ ເຮົາກໍກົດຢືນຢັນ ຫຼືວ່າຄອນເຟີມເນາະ ໃນພາສາອັງກິດ ແລະ ໂຕນີ້ມັນຈະໃຫ້ກົດ ມັນຈະໃຫ້ລາຍລະອຽດເນາະ ມັນຈະໃຫ້ລາຍລະອຽດໃຫ້ເຮົາ ຂ້າພະເຈົ້າຈະອ່ານໃຫ້ຟັງເລີຍເນາະ ຜົນມັນເນາະ ພາສາໄທອາດຈະວ່າຜົນເນາະ ຈຳນວນເງິນເດີມພັນໄດ້ມາຈາກບັນຊີຂອງຄຸນເນາະ ຄຳສັ່ງຖືກສົ່ງໄປຍັງຜູ້ຄ້າເນາະ ໃນຕອນທ້າຍຂອງການທຳທຸລະກິດ ເງິນຈະໄດ້ຮັບເຄຣດິດໂດຍອັດຕະໂນມັດໄປຍັງບັນຊີ ບັນຊີກໍບັນຊີຂອງເຮົານີ້ແຫຼະ ທີ່ວ່າເຮົາໄດ້ລົງທຶນໄປເນາະ ລະບົບໄລຍະເວລາເນາະ ການທຳທຸລະກິດສູງສຸດ 24 ຊົ່ວໂມງ. ຫຼັງຈາກ 24 ຊົ່ວໂມງເນາະ ທີ່ວ່າເຮົາໄດ້ກົດຢືນຢັນມາແລ້ວ ມັນຈະຫັກເປີເຊັນທີ່ວ່າເຮົາໄດ້ລົງທຶນໄປນັ້ນກັບຄືນມາໃຫ້ເຮົາເນາະ ງ່າຍໆເນາະ ແລະ ທາງລຸ່ມ ແລະ ຢູ່ຈຸດທາງລຸ່ມເນາະ ທີ່ວ່າມັນເປັນສີດຳຈາງໆນີ້ ແມ່ນຂ້ອຍໄດ້ລົງທຶນໄປກັບເວັບເຂົາຮຽບຮ້ອຍແລ້ວເນາະ ສຳລັບຈຸດນີ້ເນາະ ແລະ ຂ້ອຍກໍໄດ້ຈົ່ງຢູ່ໝວດນີ້ໄວ້ເນາະ ເພື່ອມາອັດຄລິບໃຫ້ໝູ່ໆເພື່ອນໆໄດ້ເບິ່ງນຳກັນ ແລ້ວກໍໄດ້ລົງທຶນ. ເວັບນີ້ມັນລົງທຶນງ່າຍເນາະ ຂ້ອຍກໍເລີຍຢາກແນະນຳໝູ່ເພື່ອນທາງເຟສບຸກ ທາງຢູທູບ ໃຫ້ໄດ້ເຮັດນຳກັນເນາະ ເພື່ອຈະຫາລາຍໄດ້ນຳກັນ. ການລົງທຶນນຳເວັບນີ້ ເຮົາຈະລົງທຶນໄດ້ສູງສຸດຄັ້ງລະ 1 ຫຼຽນເນາະ ແລະ ເວັບນີ້ເຮົາຈະຫຼິ້ນ ເຮົາຈະລົງທຶນດ້ວຍຕົວເອງຄົນດຽວກໍໄດ້ເນາະ ໂດຍທີ່ບໍ່ແນະນຳໝູ່ໃຫ້ມາຫຼິ້ນນຳ ຫຼືວ່າເຮົາຈະແນະນຳໝູ່ມາຫຼິ້ນນຳເຮົາກໍໄດ້ເນາະ. ໂອ້ ຂໍອະນຸຍາດເນາະ ຈະໃຫ້ເບິ່ງວ່າ ນີ້ ຢູ່ຈຸດນີ້ເລີຍເນາະ ເຂົາໃຫ້ເຮົາລົງທຶນໄດ້ຄັ້ງລະ 1 ຫຼຽນເນາະ ແຕ່ວ່າຂ້ອຍຄິດວ່າມັນອາດຈະສາມາດປ່ຽນ ຍົກຂຶ້ນມາເປັນ 3-4 ຫຼຽນໄດ້ເນາະ ຫຼືວ່າອາດຈະຮອດ ຄັ້ງລະ 10 ຫຼຽນກໍໄດ້. ໂດຍທີ່ວ່າ ຂ້ອຍຄິດວ່າ ໂດຍທີ່ວ່າແນະນຳໝູ່ເນາະ ເພາະວ່າຢູ່ຈຸດນີ້ນີ້ ມັນມີການອັບເກຣດເນາະ ແລ້ວອີກຈັກໜ່ອຍຂ້ອຍຊິເຂົ້າໄປເບິ່ງວ່າມັນເປັນຈັ່ງໃດເນາະ ໃຫ້ໝູ່ເພື່ອນມາຊົມພ້ອມກັນເລີຍ. ລໍຖ້າແປັບໜຶ່ງເນາະ ໃຫ້ການລົງທຶນສຳເລັດ. ນີ້ສຳເລັດແລ້ວ ຂໍໂທດຂໍອະໄພເນາະ ມື້ນີ້ກໍເຈັບຄໍເດີ້ ເປັນໄອເດີ້. ນີ້ກໍຄືໜ້າຕາທີ່ວ່າຫຼັງຈາກຂ້ອຍລົງທຶນກັບລະບົບໄປຢ່າງເປັນທີ່ຮຽບຮ້ອຍເນາະ ສຳເລັດເສັດສົມບູນແລ້ວ. ມາເບິ່ງການອັບເກຣດເນາະ ຄລິກເຂົ້າໄປເລີຍ ການອັບເກຣດເນາະ ພື້ນຖານເນາະ ສະຖານະປັດຈຸບັນຂອງຄຸນ ສະຖານະປັດຈຸບັນຂອງເຮົາເນາະ ພື້ນຖານເດີມພັນສູງສຸດ 1 ຫຼຽນ ຜູ້ຊື້ຂາຍ 10 ເນາະ ລາງວັນຜູ້ອ້າງອີງ ຜູ້ອ້າງອີງນະ ມັນແມ່ນໝູ່ທີ່ເຮົາເຊີນມາ ເຮົາເຊີນໝູ່ເຂົ້າມານີ້ ເຮົາຈະໄດ້ 0.58 ຫຼຽນເນາະ ແລະ ຕົວທີສອງເນາະ ຄຸນຕ້ອງທຳການຊື້ຂາຍ 20 ຄັ້ງ ເຊີນຜູ້ອ້າງອີງເຈັດຄົນເນາະ ເດີມພັນສູງສຸດຈະເທົ່າກັບ 4 ຫຼຽນເນາະ ຜູ້ຊື້ຂາຍຈະນັບເປັນ 15 ລາງວັນຜູ້ອ້າງອີງຈະເທົ່າກັບ 1.17 ໂດລາ. ໂອ້ ຫຼາຍສົມຄວນເນາະ ໂອ້ໂຫ. ແລະ ອັນທີສາມ ເຊີນຊວນຜູ້ອ້າງອີງຮອດ 30 ເນາະ ເຮົາຈະໄດ້ຄ່າເຂົ້ານີ້ຈະເປັນຢູ່ 1.87 ເນາະ. ໂອ້ ການລົງທຶນຈະຢູ່ທີ່ 10 ໂດລາ. ໂອ້ ຫຼາຍພໍສົມຄວນ. ແລະ ມາເບິ່ງວ່າ ຫຼັງຈາກເຮົາໄດ້ເງິນແລ້ວ ເຮົາຊິເຮັດຈັ່ງໃດ? ເຮົາຈະຖອນເງິນແນວໃດເນາະ? ເຮົາມາສັງເກດຢູ່ຈຸດນີ້ເລີຍ. ຈຸດນີ້ມັນຈະຂຽນວ່າໂປຣໄຟລ໌ເນາະ ໂປຣໄຟລ໌. ເຮົາກໍຄລິກເຂົ້າໄປເລີຍ ໂປຣໄຟ ແລ້ວມັນຈະມາພົບວ່າຂໍ້ມູນສ່ວນຕົວເນາະ ເບື້ອງຊ້າຍເບື້ອງຂວາ ຂໍ້ມູນການຊຳລະເງິນ ແຕ່ວ່າຂອງຂ້ອຍໄດ້ແອັດການຊຳລະເງິນໄປລຽບຮ້ອຍເນາະ ຂ້ອຍຈະໃຊ້ເພພາວເນາະ ຫຼືວ່າເພພໍເນາະ ຈັກຈະອ່ານຈັ່ງໃດເນາະ ຂ້ອຍລຶ້ງແຕ່ວ່າເພພາວ ຈະເປັນບັນຊີເພພາວເນາະ ແລ້ວກໍຈະເປັນຢູ່ຈຸດນີ້ ວິທີຊຳລະເງິນເນາະ ເພພາວ ບັນຊີຈະເປັນອີເມວຂອງເຮົາ ແລ້ວກໍວິທີການຊຳລະເງິນກໍຈະ ເຮົາຈະມາເລືອກເນາະ ມັນຈະມີຫຼາຍໆອັນນີ້ ວີຊາ ສະມາເຕີຄາດ ບິດຄອຍ ລິບເພ ສະກິວ ເພຊາ ອາເມຊອນ ເພພາວເນາະ ບັນຊີຂ້ອຍຂໍເລືອກເພພາວເນາະ ແລ້ວກໍກົດຊັບມິດ ກົດຢືນຢັນເຂົ້າໄປ ແລະ ຈຸດທີສອງເນາະ ວ່າເຮົາຈະຖອນເງິນໄດ້ແນວໃດ ແລ້ວເງິນຈະໄປເຂົ້າເພພາວບໍ່ ມາເບິ່ງຕົວນີ້ນີ້ ມັນອ່ານວ່າເພເມັນເນາະ ກົດເຂົ້າໄປເລີຍ ຢູ່ຈຸດນີ້ເຮົາກົດ ຈາກເຂົ້າມາໜ້າຕ່າງເນາະ ເຮົາຈະເຫັນວິທີການຊຳລະເງິນ ກໍຄືເພພາວ ແລ້ວກໍບັນຊີ ກໍຄືເມວທີ່ເຮົາໄດ້ແອັດໄປເນາະ ນັ້ນກໍຄືບັນຊີເງິນເພພາວຂອງຂ້ອຍ ແລະ ສຳຄັນທີ່ສຸດ ການຖອນເນາະ ຈຳນວນເງິນຂັ້ນຕ່ຳສຳລັບການສັ່ງຊື້ຖອນເງິນ ເຮົາຖອນໄດ້ຕໍ່ເມື່ອເງິນໃນບັນຊີຂອງເຮົາຮອດຢູ່ 100 ຫຼືວ່າ 125 ເນາະ ຫຼືວ່າປະມານນັ້ນ ເພາະວ່າເຮົາຈະຕ້ອງຈົ່ງຍອດເຫຼືອໄວ້ຢູ່ທີ່ 25 ຫຼຽນຄືເກົ່າເນາະ ເພື່ອຈະລົງທຶນເປັນຄັ້ງຕໍ່ໄປເນາະ ນຳລະບົບຂອງເຂົາ ແລະ ສຳຄັນອີກອັນໜຶ່ງ ການຖອນເນາະ ເຮົາສາມາດຖອນໄດ້ແຕ່ວັນທີ 15 ແລະ ວັນທີ 19 ຂອງທຸກໆເດືອນ ເວັ້ນແຕ່ວ່າວັນທີ 15 ກັບ 19 ນີ້ຈະຕົງກັບວັນເສົາວັນທິດ ຫ້າມຖອນເລີຍ. ຂໍຢ້ຳເດີ ວ່າຖ້າວັນທີ 15 ແລະ ວັນທີ 29 ຖືກວັນເສົາວັນທິດ ຫ້າມຖອນ. ຖ້າເຈົ້າຖອນອາດຈະບໍ່ໄດ້ເງິນໄປເລີຍເນາະ ອັນນີ້ຂໍຢ້ຳໄວ້ເລີຍ. ກໍງ່າຍໆເນາະ ສຳລັບເວັບໄຊ UOption ເນາະ ໃນການຫາລາຍໄດ້ທາງອອນລາຍເນາະ. ຖ້າວ່າໝູ່ຄູ່ໝູ່ເພື່ອນຜູ້ໃດເນາະ ຫາກສົນໃຈກໍກົດລິງທີ່ວ່າຂ້ອຍເອົາໄວ້ດ້ານລ່າງຢູທູບນີ້ເນາະ ເຂົ້າໄປແລ້ວກໍສະໝັກລອງເບິ່ງເນາະ ຕາມທີ່ວ່າຂ້ອຍໄດ້ແນະນຳນີ້ ເພື່ອຈະຫາລາຍໄດ້ນຳກັນເນາະ. ໂອ້ ລືມບອກໄປເນາະ ອີກຢ່າງໜຶ່ງ ແລະ ເຮົາຈະເຊີນຊວນໝູ່ແນວໃດເນາະ ເພື່ອໃຫ້ມາເປັນໝູ່ຂອງເຮົາ ແລ້ວມາເປັນທີມດຽວກັບເຮົາ ນີ້ເລີຍເນາະ ງ່າຍໆເນາະ. ລະບົບການອ້າງອີງ ເຂົ້າໄປເລີຍ. ຢູ່ຈຸດນີ້ເຈົ້າຈະເຫັນຢູ່ຕົວນີ້ເນາະ ລິງພັນທະມິດຂອງຄຸນ ຢູ່ຕົວນີ້ເລີຍເນາະ. ເຮົາພຽງແຕ່ວ່າກັອບປີ້ລິງຕົວນີ້ເນາະ ແລ້ວສົ່ງໃຫ້ໝູ່ ສົ່ງໃຫ້ໝູ່ທາງວີແຊັດ ທາງລາຍ ທາງເຟສບຸກເນາະ ເພື່ອໃຫ້ເຂົາກົດລິງດັ່ງກ່າວນີ້ ແລ້ວເວລາໝູ່ຄູ່ກົດລິງດັ່ງກ່າວນີ້ເຂົ້າມາຫາໜ້າແລ້ວລົງບັນຊີ ເຂົາເຈົ້າຈະມາເປັນທີມດຽວກັບເຮົາເລີຍ. ຄືດັ່ງຕົວຢ່າງເນາະ ຂ້ອຍໄດ້ກົດລິງແລ້ວສົ່ງວັອດແອັບໃຫ້ໝູ່ ກໍບໍ່ໄດ້ແມ່ນໝູ່ດອກ ແມ່ນຄົນຢູ່ໃນຄອບໃນຄົວເນາະ ເພື່ອວ່າໃຫ້ເຂົາລົງ. ທີ່ຈິງຂ້ອຍຢາກໃຫ້ມັນຮອດເຈັດຄົນເນາະ ເພື່ອຈະອັບເກຣດລອງເບິ່ງ. ຂ້ອຍຫາກໍໃຊ້ UOption ນີ້ມາໄດ້ປະມານ 6 ຫາ 7 ມື້ເນາະ ຫຼືວ່າເກືອບວ່າອາທິດໜຶ່ງເນາະ. ຈາກ 25 ຫຼຽນເນາະ ຂ້ອຍເຮັດໄດ້ຢູ່ທີ່ຍອດລວມຂອງຂ້ອຍເນາະ ຍອດລວມ ກຳໄລລວມ ກຳໄລລວມຂອງຂ້ອຍຢູ່ທີ່ 85.18 ໂດລາເນາະ. ຖືວ່າອາທິດໜຶ່ງກະໄດ້ ໄດ້ຫຼາຍສົມຄວນເນາະ ຄິດວ່າ. ແລະ ຂ້ອຍຂໍຈົບຄລິບດັ່ງກ່າວນີ້ພຽງເທົ່ານີ້ເນາະ ແລະ ຂໍຝາກໝູ່ເພື່ອນຊ່ວຍກົດໄລ ກົດຕິດຕາມ ຊ່ວຍເປັນກຳລັງໃຈໃຫ້ຂ້ອຍດ້ວຍນະ ເພື່ອຂ້ອຍຈະເຮັດຄລິບຄັ້ງຕໍ່ໄປເນາະ ໃນການຖອນເງິນອອກຈາກບັນຊີ Uoption ໄປຫາ PayPal ແລ້ວຈະຖອນຈາກ PayPal ໄປຫາບັນຊີທະນາຄານ. ຂໍເປັນຄລິບໜ້າເດີ້. ຂໍຂອບໃຈ.